ກິນກາເຟໜ້ອຍເນາະ. ມາເວົ້າເລື່ອງການແຈກເງິນທີ່ເດືອນແລ້ວເນາະພີ່ນ້ອງ ວ່າຊິແຈກເງິນມູນຄ່າ 10 ຄົນໃນ 500 ບາດຕໍ່ຄົນ ແຕ່ວ່າດຽວນີ້ຍັງຄາຢູ່ພີ່ນ້ອງ ຄາຢູ່ປະເທດໄທ ຍັງຄາ ຍັງມາວຽກເນາະ ມາເວົ້າເລື່ອງວຽກ ບໍລິສັດໂກງກັນເນາະ ມັນກໍມີບໍລິສັດໂກງ ມີບໍລິສັດບໍ່ໂກງເນາະ ແຕ່ວ່າແນວໃດກໍຢ່າພີ່ນ້ອງ ແຈກແນ່ນອນເນາະ ໃຫ້ພີ່ນ້ອງເບິ່ງຄລິບໄລອອນມໍກັບແອັບໂລລິດຄັກແນ່ ຄືວ່າເບິ່ງຄລິບນີ້ເວົ້າແບບໃດ ແຄປໄວ້ ເບິ່ງລາຍໄດ້ແບບໃດ ທັກໄວ້ ແຄປໄວ້ ແລ້ວບັດເຮົາຖາມຄືນວ່າ ລາຍໄດ້ແບບໃດ ໃຫ້ພີ່ນ້ອງຕອບ ແຈກໃຫ້ຄົນລະ 500 ບາດ ເວົ້າແນ່ນອນພີ່ນ້ອງ ແຕ່ວ່າເດືອນນີ້ບໍ່ທັນແລ້ວພີ່ນ້ອງ ຂໍໂທດຂໍອະໄພເນາະ ບໍ່ທັນລະ ເດືອນໜ້າພີ່ນ້ອງ ເດືອນໜ້າເດືອນໜຶ່ງກັບເມືອບ້ານລະ ແຈກແນ່ນອນລະພີ່ນ້ອງເນາະ ແຕ່ວ່າແຈກນີ້ກໍຍັງຊິເອົາຄົນມາເບິ່ງ ຄຳຄົນຄອມເມັນມານີ້ກໍບໍ່ຮູ້ເນາະ ຖ້າໃຜຢາກໄດ້ ຫຼືວ່າໃຜຢາກທຳທຸລະກິດ ໃຫ້ເບິ່ງໜ້າໂປຣໄຟລ໌ເຮົາ ບອດກຸມພາ ເວົ້າຫຍັງ ລາຍໄດ້ແບບໃດ ແຄປໄວ້ ບັດເຮົາຖາມແຕ່ລະຄົນລະ ມັນຊິບໍ່ຄາເຮົາ ຄືເຮົາແຈກໃຫ້ເລີຍ ຖ້າຄາອຶ້ງໆ ອິ້ງ ບໍ່ຮູ້ວ່າບໍລິສັດຕັ້ງຢູ່ທີ່ໃດ ໄດ້ວີດີແນວໃດ ໄດ້ແນວໃດ ບໍ່ໄດ້ ອັນນີ້ລະບໍ່ແຈກລະພີ່ນ້ອງເອີຍເນາະ ຖ້າພີ່ນ້ອງຕອບວ່າບໍລິສັດແອັບໂລລິດຕັ້ງຢູ່ຫັ້ນ ລາຍໄດ້ມັນແບບນັ້ນ ມັນຂາຍເຄື່ອງອັນນັ້ນ ແຄປໄວ້ເນາະ ເຊັນສຽງໄວ້ ສອງ ໄລອອນມໍ ຢູ່ບ່ອນນັ້ນ ລາຍໄດ້ແບບນີ້ ຊື້ແນວນັ້ນ ສູງສຸດ ລົງທຶນເທົ່ານັ້ນ ໃຫ້ພີ່ນ້ອງເວົ້າແນວນັ້ນເນາະ ຈັ່ງຊັ້ນຈະວ່າ ຖ້າວ່າຜູ້ໃດຢາກໄດ້ເງິນ 500 ກໍຕ້ອງມີຂໍ້ແມ້ແບບນັ້ນ ຈັ່ງຊັ້ນມື້ນີ້ກໍຄລິບນີ້ລາພີ່ນ້ອງກ່ອນ ເຈີກັນຄລິບໜ້າພີ່ນ້ອງ ສະບາຍດີ.